ວາລາກະຊິໄດ້ມາອັບເດດ ແລະກະຕິດຕາມທາງຄອບຄົວນ້ອງລິນດາຕໍ່ໄປພີ່ນ້ອງເອີຍ. ທາງຊ່າງເພິ່ນກະມາແຕ່ເຊົ້າແຫຼະເນາະພີ່ນ້ອງ. ສະບາຍດີເດີຊ່າງ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກະຊິໄດ້ມາສອບຖາມຊ່າງອີກໃນຮອບນີ້ເນາະພີ່ນ້ອງເນາະ. ໂດຍ ຫ່າງເຫີນໄປຫຼາຍມື້ເຕີບເນາະ ເປັນ 2 ທິດເນາະ. ໂດຍ ໂດຍ. ຫຼັງຈາກອັນຍໍເຮືອນຂຶ້ນແລ້ວກະ FC ເພິ່ນກະຖາມຫາວ່າ ໂອ້ຍ ເປັນແນວໃດອັນຊ່າງອັນເຮືອນອັນນ້ອງລິນດາ ເພິ່ນວ່າ ຄືຫາຍງຽບແທ້ ວ່ານ້ອງໄກ່ທອງວ່າຊິແລ້ວແຫຼະ ເພິ່ນວ່າຫັ້ນນາເນາະ. ເພິ່ນກະເລີຍ ບາງຄົນກະເຂົ້າໃຈ ບາງຄົນກະບໍ່ເຂົ້າໃຈເນາະ. ເປັນແນວໃດຊ່າງ? ໃກ້ຊິແລ້ວແລ້ວນະ. ຊິມາເລີ່ມມື້ໃດນະ ສົມມຸດ ເພິ່ນກະຢາກຮູ້. ວັນຈັນນີ້. ໂດຍ. ອັນນີ້ວັນທີ ວັນຫຍັງນີ້? ວັນພະຫັດບໍ່? ພະຫັດ ສຸກ ເສົາ ອາທິດ ຈັນ. ໂຫ ຍັງຫຼາຍມື້ເດ້ ມາກ່ອນບໍ່ໄດ້ບໍ່ຈັກຄົນໜຶ່ງ ມາກົບໄມ້ກົບຫຍັງຖ້າ ເພາະວ່າ ໂດຍ ໂດຍ. ອັນ ຂ້ອຍຢາກໃຫ້ໄດ້ມາດຳເນີນການເລື່ອງກົບໄມ້ຫຍັງຖ້າກະໄດ້ນະ. ໂດຍ. ເນາະ. ຟັງເບິ່ງມື້ວັນສຸກມື້ເນາະ ວັນເສົານີ້ເນາະ ໃຫ້ຜູ້ໜຶ່ງມາກົບ ຊິເທຄານ ຄາວຽກແມ່ນບໍ່ນີ້? ສະແດງວ່າຊ່າງຮັບງານຫຼາຍເນາະ. ໂດຍ ໂດຍ. ໂອ້ ເອົາ ໂອເຄ ເຂົ້າໃຈກັນເນາະພີ່ນ້ອງ. ໂດຍ ເຮົາຊິແບ່ງກັນນະ ຊິແບ່ງໃຫ້ອັນນັ້ນມາກົບທາງນີ້ນະ. ໂດຍ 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 ໂດຍ. ເອົາ ຊ່າງກະຊິບໍ່ລົບກວນເຈົ້າແຫຼະ ໃຫ້ເຈົ້າໄປວຽກເດີ. ໂດຍ ໂດຍ. ອຸດສ່າມາເນາະພີ່ນ້ອງເນາະ ມື້ນີ້ກະ ເອົາ ພີ່ນ້ອງເອີຍ ທາງວາລາກະນີ້ແຫຼະ ໄດ້ສັ່ງເສົາໄວ້ແລ້ວພີ່ນ້ອງ ແລ້ວກະແມ່ບັນໄດມາ ເພິ່ນກະເອົາມາໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາຊິຮ້ອງເຈົ້າຂອງເສົາລົງມາເນາະພີ່ນ້ອງ. ເອົາ ລົງມາ ເຮົາຊິຖາມເພິ່ນ ແລ້ວກະຊິຕໍ່ລາຄາໄມ້ທີ່ວາລາສັ່ງໄວ້ເນາະ. ນີ້ພີ່ນ້ອງເອີຍ ນີ້ ມື້ນີ້ເພິ່ນກະມາເຮັດຊ່ອຍແຫຼະເນາະ. ນີ້ ໄມ້ທີ່ວາລາສັ່ງໄວ້ ແລ້ວກະເຮັດຕົງເປັນທີ່ຮຽບຮ້ອຍເນາະພີ່ນ້ອງ. ແລ້ວເພິ່ນກະຊິເກາະອອກມານີ້ ນີ້.ເອົາ ສະບາຍດີ. ສະບາຍດີ. ນ້ອງລີ ສະບາຍດີປ້າ ສະບາຍດີລຸງ ສະບາຍດີ ລິນດາ ກັນຍາ. ໂອ້ ທາງວາລາກະຊິໄດ້ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍ 900,000 ເນາະ. ເອົາ ປ້າລຸງ ເປັນຈັ່ງໃດບາດນີ້? ດີໃຈ ດີໃຈ ດີໃຈຫຼາຍ ດີໃຈຫຼາຍ. ໄດ້ຊ່ຳນີ້ກະດີໃຈ ດີໃຈ ແລ້ວ ນອນບໍ່ຫຼັບ ດີໃຈແຮງ. ດີໃຈແລ້ວ ບໍ່ເຄີຍໄດ້ ໄດ້ຊ່ຳນີ້ ບໍ່ເຄີຍ ບໍ່ເຄີຍໄດ້ດອກວ່າຊິໄດ້ ວ່າຄິດວ່າປີນີ້ວ່າຊິໄດ້ຢູ່ຊ່ຳນີ້ແຫຼະ. ບໍ່ນຶກບໍ່ຝັນເລີຍວ່າຊິໄດ້ຊ່ຳນີ້ນະ. ໂດຍ ໂດຍ ໂດຍ. ອັນນີ້ກະດີໃຈນຳຊຸມເຈົ້າເດີ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະມາຕິດຕາມ ແລະ ອັບເດດທາງອັນນ້ອງໆເພິ່ນ ຫຼືວ່າທາງຄອບຄົວນ້ອງລິນດາເນາະ ທັງລຸງທັງປ້າເພິ່ນເນາະ ແລະ ທາງບ່າວຫຼ້າກະຫຼັງຈາກທີ່ວ່າໄປອັນຮັບແມ່ເນາະ ອອກມາຈາກອັນໂຮງພະຍາບານ ຫຼືວ່າທາງໂຮງໝໍເພິ່ນກະໄດ້ເດີນທາງມາພີ້ເລີຍເນາະ ເພາະວ່າທາງບ່າວຫຼ້າກະໄປຮັບແມ່ເປັນທີ່ຮຽບຮ້ອຍແລ້ວເນາະ ເພິ່ນກະໄຄແນ່ຂຶ້ນ ແລ້ວກະຕ້ອງຂອບບຸນຂອບຄຸນເນາະ ທາງອັນແມ່ຕູ້ ແລ້ວກະທາງເອື້ອຍອ້າຍທາງອັນອາເມລິກາທີ່ຊ່ວຍເຫຼືອຄອບຄົວບ່າວຫຼ້າເນາະ ແລ້ວກະທາງອັນພໍ່ຕູ້ບຸນຈັນ ຄຳບຸນເຮືອງ ແລະ ແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍເນາະ ທີ່ຊ່ວຍເຫຼືອໃນຄອບຄົວບ່າວຫຼ້າເນາະ ຊ່ວຍເຫຼືອແມ່ບ່າວຫຼ້າເນາະ ແລະ ອຸປະຖຳຄ້ຳຊູອັນບ່າວຫຼ້າເນາະ ແລ້ວກະທັງແມ່ຕູ້ USA ພີ່ນ້ອງເອີຍ ຢູ່ຄຽງຂ້າງ ຄອຍໃຫ້ກຳລັງໃຈ ຊ່ອຍຊັບພອດຊ່ອງເນາະພີ່ນ້ອງ ໃຫ້ອັນມີຄ່າຢູ່ຄ່າກິນຄ່າໃຊ້ຈ່າຍໃນອັນການເດີນທາງພີ່ນ້ອງເອີຍ. ຂອບຄຸນເນາະ ຂອບໃຈຢ່າງຊາບຊຶ້ງເນາະ ບ່າວຫຼ້າບໍ່ມີຫຍັງຊິຕອບບຸນແທນຄຸນ ກະມີແຕ່ຄຳອວຍໄຊໃຫ້ພອນໃຫ້ທັງພໍ່ໆແມ່ໆທຸກໆທ່ານທີ່ຊ່ອຍໃນເຂດບ່າວຫຼ້າ ຂໍໃຫ້ອັນທຸກຄົນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ສາທຸເນາະ. ເອົ້າ ປາສະຈາກໂລກໄພໄຂ້ເຈັບເນາະ ເນື່ອງຈາກ ອັນນ່າ ໃກ້ຊິຮອດປີໃໝ່ເນາະ ປີໃໝ່ນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນເນາະ ລວມທັງອັນຜູ້ທີ່ອັນບໍ່ຊ່ອຍຫຍັງກະເບິ່ງຄລິບ ແລ້ວກະກົດໄລກົດແຊ ເປັນກຳລັງໃຈໃຫ້ບ່າວຫຼ້າ ຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນເຊັ່ນກັນເນາະພີ່ນ້ອງເນາະ. ປີໃໝ່ນີ້ກະມີແຕ່ອັນຄວາມໂຊກດີເຂົ້າມາເນາະ ມີພົບເຈີແຕ່ສິ່ງດີໆເນາະ. ຂໍໃຫ້ທຸກຄົນພົ້ນຜ່ານໄປດ້ວຍດີ ໃຫ້ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານ ຈະເລີນໃນວັດຖຸສິ່ງຂອງ ສາທຸ. ເອົາ ໂອເຄເນາະພີ່ນ້ອງ ບ່າວຫຼ້າກະຊິໄດ້ມາອັບເດດ ແລະກະຕິດຕາມທາງຄອບຄົວນ້ອງລິນດາຕໍ່ໄປພີ່ນ້ອງເອີຍ. ທາງຊ່າງເພິ່ນກະມາແຕ່ເຊົ້າແລ້ວເນາະພີ່ນ້ອງ. ສະບາຍດີເດີຊ່າງ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ກະຊິໄດ້ມາສອບຖາມຊ່າງອີກໃນຮອບນີ້ເນາະພີ່ນ້ອງເນາະ. ໂດຍ ຫ່າງເຫີນໄປຫຼາຍມື້ເຕີບເນາະ ເປັນ 2 ທິດເນາະ. ໂດຍ ໂດຍ. ຫຼັງຈາກອັນຍໍເຮືອນຂຶ້ນແລ້ວກະ FC ເພິ່ນກະຖາມຫາວ່າ ໂອ້ຍ ເປັນແນວໃດອັນຊ່າງອັນເຮືອນອັນນ້ອງລິນດາ ເພິ່ນວ່າ ຄືຫາຍງຽບແທ້ ວ່ານ້ອງໄກ່ທອງວ່າຊິແລ້ວແຫຼະ ເພິ່ນວ່າຫັ້ນນາ. ໂດຍ ເນາະ ເພິ່ນກະເລີຍ ບາງຄົນກະເຂົ້າໃຈ ບາງຄົນກະບໍ່ເຂົ້າໃຈເນາະ. ເປັນແນວໃດຊ່າງ? ໃກ້ຊິແລ້ວແລ້ວນະ. ຊິມາເລີ່ມມື້ໃດນະ ສົມມຸດ ເພິ່ນກະຢາກຮູ້. ວັນຈັນນີ້. ໂດຍ ອັນນີ້ວັນທີ ວັນຫຍັງນີ້? ວັນພະຫັດບໍ່? ພະຫັດ ສຸກ ເສົາ ອາທິດ ຈັນ. ໂຫ ຍັງຫຼາຍມື້ເດ້ ມາກ່ອນບໍ່ໄດ້ບໍ່ຈັກຄົນໜຶ່ງ ມາກົບໄມ້ ໂດຍ ກົບຫຍັງຖ້າ ເພາະວ່າ ໂດຍ ໂດຍ ອັນ ຂ້ອຍຢາກໃຫ້ໄດ້ມາດຳເນີນການເລື່ອງ ໂດຍ ກົບໄມ້ຫຍັງຖ້າກໍໄດ້ນະ. ໂດຍ ເນາະ. ຟັງເບິ່ງມື້ວັນສຸກມື້ເນາະ. ວັນເສົານີ້ ເນາະ ໃຫ້ຜູ້ໜຶ່ງມາກົບ. ຊິເທຄານ ຄາວຽກແມ່ນບໍ່ນີ້? ສະແດງວ່າຊ່າງຮັບງານຫຼາຍເນາະ. ໂດຍ ໂດຍ. ອໍ ເອົາ ໂອເຄ ເຂົ້າໃຈກັນເນາະພີ່ນ້ອງ. ໂດຍ ເຮົາຊິແບ່ງກັນນະ. ຊິແບ່ງໃຫ້ອັນນັ້ນມາກົບທາງນີ້ນະ. ໂດຍ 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 ເນາະ. ເພາະວ່າມັນບໍ່ໜັກ ມັນອັນນັ້ນໄດ້ແລ້ວ ທາງນັ້ນເທຄານມັດເຫຼັກຫັ້ນນະ. ມີແຕ່ໃສ່ອັນນັ້ນໃສ່. ໂດຍ ໂດຍ ຕົວນີ້ກ່ອນ. ເພາະວ່າທາງນີ້ກະ ທາງຜູ້ໃຫຍ່ເພິ່ນທີ່ ໂດຍ ໂດຍ ຊ່ອຍເຫຼືອເນາະ. ໂດຍ ຫຼືວ່າທາງຜູ້ໃຫຍ່ທີ່ເພິ່ນອຸປະຖຳຄ້ຳຊູໃນ ໂດຍ ຊ່ອງບ່າວພອນກໍວ່າແມ່ນເນາະ ເພິ່ນກະຢາກເຫັນ ໂດຍ ເນາະ. ແມ່ນແຫຼະ. ຢາກເຫັນວ່າຄວາມຄືບໜ້າຂອງອັນເຮືອນ ແມ່ນ ອັນນ່າ ນ້ອງລິນດາ ໂດຍ ກັນຍາເປັນຈັ່ງໃດຫັ້ນນະ. ໂດຍ ເນາະ ແລ້ວກະວ່າອີ່ຫຍັງແດ່ຂາດແຄນ ເຮົາກໍຍັງບໍ່ຮູ້ເລີຍນະ. ໂດຍ ໃນງົບນີ້ນະເນາະ ກໍມີແຕ່ວ່າຢາກໃຫ້ຊ່າງ ຂາດກໍມີແຕ່ວົງປະຕູ ບານປະຕູອັນນີ້ເນາະ. ຕົວນັ້ນແຫຼະ. ອັນນີ້ກະທາງວ່າລະກະຊິໄດ້ສອບຖາມທາງບ່າວພອນໃໝ່ອີກທີວ່າມັນ ຄັນວ່ານັ້ນກໍຊື້ໄວ້ກໍດີແຫຼະ. ແມ່ນໆ ຊື້ໄວ້ໂລດ. ໂອ້ ສະແດງວ່າຊຸມເຈົ້າມາແລ້ວກໍພາຍໃນອາທິດດຽວກໍເຈົ້າແລ້ວຈັກໜ່ອຍ. ແມ່ນແຫຼະ. ແລ້ວເລີຍແມ່ນບໍ່ນີ້? ແມ່ນແຫຼະ ສາມຄົນແລ້ວບັດນີ້. ໂອ້ ໂອເຄ ຊັ້ນນະກໍ ອາທິດໜຶ່ງກໍຊິແລ້ວແຫຼະ. ເຮົາກໍມີແຕ່ເຮົາໄດ້ພູດຄຸຍກັບຊ່າງລະພີ່ນ້ອງເອີຍ ເພິ່ນກໍຊິມາເຮັດຄືເກົ່າ ດຳເນີນການຄືເກົ່າເນາະ ແຕ່ວ່າກໍຊ້າແດ່ ກໍຕ້ອງຂໍໂທດຂໍອະໄພນຳເນາະ. ໂດຍ ເອົາ ຊ່າງກໍຊິບໍ່ລົບກວນເຈົ້າແຫຼະ ໃຫ້ເຈົ້າໄປວຽກເດີ. ໂດຍ ອຸດສ່າມາເນາະພີ່ນ້ອງເນາະ ມື້ນີ້ກໍ ເອົາ ພີ່ນ້ອງເອີຍ ທາງວ່າລະກໍນີ້ແຫຼະ ໄດ້ສັ່ງເສົາໄວ້ແລ້ວພີ່ນ້ອງ ແລ້ວກໍແມ່ບັນໄດມາ ເພິ່ນກໍເອົາມາໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາຊິຮ້ອງເຈົ້າຂອງເສົາລົງມາເນາະພີ່ນ້ອງ. ເອົາ ລົງມາ ເຮົາຊິຖາມເພິ່ນ ແລ້ວກໍຊິຕໍ່ລາຄາໄມ້ທີ່ວ່າລາສັ່ງໄວ້ເນາະ. ນີ້ພີ່ນ້ອງເອີຍ ນີ້ ມື້ນີ້ເພິ່ນກໍມາເຮັດຊ່ອຍແລ້ວເນາະ. ນີ້ ໄມ້ທີ່ວ່າລາສັ່ງໄວ້ ແລ້ວກໍເຮັດຕົງເປັນທີ່ຮຽບຮ້ອຍເນາະພີ່ນ້ອງ. ແລ້ວເພິ່ນກໍຊິເກາະອອກມານີ້ ນີ້ ເອົາ ສະບາຍດີ. ສະບາຍດີ ນ້ອງວັນລີ. ສະບາຍດີປ້າ. ສະບາຍດີລຸງ. ສະບາຍດີລິນດາ ກັນຍາ. ໂອ້ ລືມພຸ້ນເນາະ ນ້ອງລິນດາ ພີ່ນ້ອງກັນຍາເນາະ. ເອົາ ໂອເຄ ບາດນີ້ເປັນຈັ່ງໃດ ອັນນ່າ ໄມ້ມາຮຽບຮ້ອຍແລ້ວ. ໂດຍ ເສົານີ້ທີ່ສັ່ງໄວ້ເນາະ. ໂດຍ ນີ້ບໍ່ ອັນຊ່າງ? ໂດຍ ໂດຍ ໂດຍ. ເອົາ ສະບາຍດີເດີ. ສະບາຍດີ. ອັນ ຜູ້ດີຊິຈ່າຍຄ່ານັ້ນເດີ. ໂດຍ ຄ່າເສົາໃຫ້ເດີ. ໂດຍ ເວລາສັ່ງກະເສົາລະ ຕົ້ນລະ 200,000 ເນາະ. ໂດຍ ໂດຍ ໂດຍ. ແລ້ວກະໄມ້ລວມຕົວນັ້ນກະ 200,000. ໂດຍ ບາດນີ້ສາມຕົ້ນມັນຖືກຢູ່ 600,000. ໂດຍ ໂດຍ 600,000 ອັນນ່າ ແລ້ວກະໄມ້ລວມຕົວຫັ້ນນະ ອັນ 300,000 ບໍ່? ໂດຍ ໂດຍ. 300,000 900,000 ເນາະ. ໂດຍ ໂດຍ ໂດຍ. ອໍ ມັນມີຈັກເສັ້ນ? ໄປ ພາໄປເບິ່ງ. ມີຫ້າເສັ້ນ. ພີ່ນ້ອງ. ອັນນີ້ແມ່ມັນໄດ້ເນາະ. ໂດຍ ໂດຍ ໂດຍ. ແມ່ມັນໄດ້ 300,000 ພີ່ນ້ອງ ທັງແມ່ທັງລູກເນາະ. ໂດຍ ລວມທັງໝົດນີ້ 500,000. ເອີ ນີ້ ນີ້ພີ່ນ້ອງ ຊິເຮັດແມ່ມັນໄດ້ກັບລູກມັນໄດ້ເນາະ. ໂດຍ ໂດຍ ໂດຍ. ຊຸມເຈົ້າຊິເຮັດໃຫ້ລາວໄດ້ແນ່ນອນນີ້. ໂດຍ ໂດຍ. ອໍ ອັນນີ້ກໍເປັນລູກສິດລູກຫາຂອງອັນອາຈານນີ້ແຫຼະເນາະ. ໂດຍ ໂດຍ ໂດຍ. ໂອ້ ກໍໂອເຄເລີຍຊັ້ນນະ. ໂດຍ ໂດຍ. ອັນຫາຊຸມເຈົ້າເຮັດໃຫ້ລາວຫັ້ນແຫຼະເດີ. ໂດຍ ໂດຍ ໂດຍ. ຕໍ່ເຕີມໄປໃຫ້ເລີຍ. ອັນນີ້ກໍ ໂດຍ ໂດຍ. ບໍ່ລະກໍຊິໃຊ້ງົບປະມານຂອງທາງອັນແມ່ຕູ້ USA ເນາະ ຫຼືວ່າເປັນຈຸດປະສົງຂອງເພິ່ນກໍວ່າແມ່ນເນາະ. ໂດຍ ໂດຍ. ເຮັດໃຫ້ລຸງນີ້ໃຫ້ມັນແລ້ວເພິ່ນວ່າເນາະ. ເຮັດແລ້ວແລ້ວກໍຄືຊິຈົບເທົ່ານີ້ແຫຼະເນາະ. ໂດຍ. ບໍ່ມີຫຍັງຕໍ່ເຕີມແຫຼະພີ່ນ້ອງເອີຍ ເພິ່ນກໍໄດ້ຫຼາຍແຫຼະ. ໂດຍ ໂດຍ. ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ເນາະ ທາງອັນແມ່ຕູ້ເພິ່ນພີ່ນ້ອງເອີຍ ທີ່ວ່າອຸປະຖຳຄ້ຳຊູຄອບຄົວນີ້ເນາະ. ອັນນ່າ ເຮັດຕໍ່ເຕີມອອກມາກໍຈົນໄດ້ໃຫຍ່ໂຕເນາະ. ໂດຍ ໂດຍ ໂດຍ. ໃຫຍ່ຈາກເຮືອນນ້ອຍໆ ເຮືອນອັນຊຸກໂຊມ ເຮືອນ ໂດຍ ໂດຍ ເປ່ເພເນາະ. ໂດຍ ໂດຍ. ກາຍເປັນ ເຮືອນໃຫຍ່ ເຮືອນໃຫຍ່ເລີຍພີ່ນ້ອງເອີຍ. ໂດຍ ທາງວາລາກໍຊິໄດ້ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍ 900,000 ເນາະ. ເອົາ ປ້າລຸງ ມາ ນີ້ນັ່ງນີ້ກະ ໂທ້ ນ້ອງໆ ເປັນໃດ ລິນດາ ຜັກຫຍ້າຂາຂີງໄປຮອດໃສ? ເອີ ງາມຢູ່ບໍ່? ເອີ ພີ່ນ້ອງເອີຍ ຫຼັງຈາກອັນທາງຊ່າງເຮືອນນີ້ແຫຼະ ອັນນ່າ ລູກສິດລູກຫາເພິ່ນມາຊ່ອຍເນາະ ມາຊ່ອຍແລ້ວກະ ແລ້ວທາງວາລາກໍບອກທາງອາຈານເພິ່ນວ່າ ໃຫ້ລູກສິດລູກຫາເຈົ້າຕັດໄມ້ມາເນາະ. ໂດຍ. ແລ້ວກະຂ້ອຍຊິຊື້ເອງ. ອັນນີ້ກະເພິ່ນກໍຕັ້ງຊ່ວຍແຫຼະເນາະ. ທີ່ຈິງກະໄມ້ລາຄານີ້ມັນກໍບໍ່ໄດ້ແມ່ນບໍ່? ໂດຍ. ແມ່ນບໍ່? ກໍເລີຍຕັ້ງຊ່ວຍຕັ້ງຫາເນາະ. ໂດຍ. ເຈົ້າກໍຕັ້ງຊ່ວຍອາຈານອີ່ຫຍັງປະມານນີ້ເນາະ. ໂດຍ. ກໍເລີຍລວມເບິດເນາະ ທັງອັນແມ່ບັນໄດ ທັງລູກບັນໄດ ແລ້ວກໍທັງເສົາ ໂດຍ. 900,000 ເນາະ. ເອົ້າ ເຮົາຊິໄດ້ມອບໃຫ້ເດີ. ເຈົ້ານັບເບິ່ງເດີ ນັບເບິ່ງກ່ອນ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍເນາະ. ໂດຍ. ທີ່ອັນນ່າອຸປະຖຳຄ້ຳຊູຢາກຊ່ອຍເຫຼືອຊຸມເຈົ້າເດີ. ໂດຍ ໂດຍ. ຖືວ່າເພິ່ນຊ່ອຍເຫຼືອຊຸມເຈົ້າເລີຍແຫຼະນີ້. ໂດຍ ໂດຍ ໂດຍ. ທີ່ຜ່ານມາກະຄືເຫັນນັ້ນແຫຼະ ເຮືອນຮ້າງໆເນາະ. ໂດຍ ໂດຍ. ກະຈົນໃຫຍ່ຈົນໂຕຂຶ້ນມາເນາະ. ໂດຍ. ແລ້ວກະບາດນີ້ເຮັດລະບຽງເນາະ ເພິ່ນບອກ. ໂດຍ. ແລ້ວກະເຮັດບັນໄດຢູ່ນີ້ເດີ. ໂດຍ. ປູນນີ້ມີຢູ່ບໍ່? ປູນຫີນຊາຍ. ໂອ້ ຫີນຊາຍມັນເຫຼືອຫຼາຍ. ກະອັນ ຊິວ່າຈັ່ງໃດລະບາດນີ້ເນາະ ພີ່ນ້ອງເອີຍ. ກະຊິຂໍນຳບ່າວນ້ອຍເບິ່ງກ່ອນເດີ. ໂດຍ ໂດຍ. ຖ້າໄດ້ກະຈັ່ງຊິອັນໃຫ້ຊຸມເຈົ້າເອົາເນາະ. ໂດຍ. ເອົາ ພີ່ນ້ອງເອີຍ ອັນເປັນຈັ່ງໃດບາດນີ້? ດີໃຈ. ດີໃຈ ດີໃຈຫຼາຍ ດີໃຈຫຼາຍ. ໄດ້ຊ່ຳນີ້ກໍດີໃຈ ດີໃຈແລ້ວ ເນາະ ນອນບໍ່ຫຼັບ ດີໃຈແຮງ. ດີໃຈ ດີໃຈແລ້ວ ບໍ່ເຄີຍໄດ້ ໄດ້ຊ່ຳນີ້ບໍ່ເຄີຍ ບໍ່ເຄີຍໄດ້ດອກວ່າຊິໄດ້ ວ່າຄິດວ່າປີນີ້ວ່າຊິໄດ້ຢູ່ຊ່ຳນີ້ແຫຼະ. ບໍ່ນຶກບໍ່ຝັນເລີຍວ່າຊິໄດ້ຊ່ຳນີ້ແຫຼະ. ໂດຍ ໂດຍ ໂດຍ. ອັນນີ້ກໍດີໃຈນຳຊຸມເຈົ້າເດີ. ໂດຍ. ອັນນ່າ ຄືທາງວາລາບອກເພິ່ນ ເພິ່ນກໍເຮັດຕໍ່ເຕີມອອກມາເລີຍເນາະພີ່ນ້ອງ. ກໍຖືວ່າເພິ່ນຢາກໄດ້ອີ່ຫຼີພີ່ນ້ອງເອີຍ. ໂດຍ. ແລ້ວກໍທາງວາລາກໍສັ່ງໄມ້ສັ່ງຫຍັງມາເບິດ. ໂອ້ຍ ອັນນີ້ກໍຫຼາຍລ້ານເດ້ ແມ່ນຊິເຂົ້າເປັນ 20 ປາຍແລ້ວບໍ່ຈັກນີ້ຫາເນາະ. ອັນນີ້ກໍເປັນເງິນຂອງທາງອັນຜູ້ເກົ່າຫັ້ນເດີ. ຈຳໄດ້ແລ້ວ ຈຳໄດ້ບໍ່ນີ້? ແມ່ຕູ້. ເອີ. ໂດຍ. ໂອ້ ດີແລ້ວ ຈຳໄດ້. ຖ້າຈຳໄດ້ແລ້ວ ອັນເພິ່ນເບິ່ງຊຸມເຈົ້າຢູ່ເດ້ນີ້ຫາ. ໂດຍ. ໂດຍ ໂດຍ. ຊຸມເຈົ້າມີຫຍັງບໍ່ ຢາກບອກເພິ່ນບໍ່ ຫຼືມີຫຍັງຊິຫຍັງ? ບອກບຸນຄຸນນີ້ແຫຼະ. ມີແຕ່ວ່າມື 10 ນິ້ວນີ້ແຫຼະ. ມື 10 ໂອ້ ນິ້ວ ໄດ້ກາບໄຫວ້ເພິ່ນ. ໂດຍ ໂດຍ ເອົາ ເອົາ ໂດຍ. ຂອບບຸນຂອບຄຸນເພິ່ນ ເອົາ ຂອບຄຸນຂອບຄຸນເພິ່ນ. ສະບາຍດີແມ່ຕູ້ ທີ່ຢູ່ SA USA USA ແລ້ວກໍໃຫ້ເພິ່ນຢູ່ດີມີແຮງ ໄດ້ມາຊ່ວຍລູກຊ່ວຍຫຼານຫຼາຍມຸມຫຼາຍບ່ອນ. ອັນນີ້ກໍດີໃຈຫຼາຍໄດ້ຢູ່ນຳເພິ່ນ. ໂດຍ. ໃຫ້ເພິ່ນນີ້ຂໍອາຍຸໝັ້ນຂວັນຍືນ ຂວັນຍືນ. ໂດຍ. ຕອນນີ້ຮູ້ບໍ່ ເພິ່ນບໍ່ສະບາຍໃດ໋. ບໍ່ສະບາຍ. ຂະໜາດບໍ່ສະບາຍກໍຍັງເອົາເງິນມາຊ່ອຍ. ຕອນນີ້ເພິ່ນ ໂດຍ. ສາທຸເດີ ໃຫ້ເພິ່ນດີໄວໆເດີເນາະ ໃຫ້ຫາຍທັນທີເນາະ. ໃຫ້ຊ່ວງໃຫ້ເຊົາໄດ້ ເຈັບໃນໃສກໍຫາຍ ເຈັບໃນໃສກໍຍະໝົດໄດ້ເພິ່ນເນາະ. ໃຫ້ເທວະດາເພິ່ນມາຄຸ້ມຄອງ. ອ້າວ ສາທຸແລ້ວ ສາທຸເດີເນາະ ເພິ່ນວ່າໄດ້ມາຊ່ວຍລູກ ຊ່ວຍລູກຊ່ວຍຫຼານ ບອກກໍບໍ່ໄດ້. ອັນນີ້ໃຫ້ເພິ່ນວ່າອາຍຸເພິ່ນກໍໃຫ້ເຂັ້ມແຂງ ຄວາມເຈັບກໍຫາຍ ຄວາມວ່າເຈັບປວດໃນຕົນໂຕກໍໃຫ້ຈືດໃຫ້ຈາງໝົດໄດ້ເນາະ ເພິ່ນວ່າໃຫ້ເທບບຸດເທວະດາເພິ່ນມາຄຸ້ມຄອງ ໂດຍ ໄດ້ເມດຕາໃຫ້ເພິ່ນ ໂດຍ ຢູ່ຕ່າງປະເທດພຸ້ນເນາະ ເພິ່ນວ່າ ໂດຍ ໄດ້ມາເບິ່ງວ່າລູກຫຼານທາງພີ້ນີ້ກະຄວາມລຳບາກຫຼາຍມຸມຫຼາຍບ່ອນ ເພິ່ນໄດ້ມາຊ່ວຍເຫຼືອເນາະ. ໂດຍ. ບໍ່ວ່າແຕ່ວ່າຫຼາຍຊົນເຜົ່າ ທີ່ບໍ່ຈັກວ່າລາວເທິງ ລາວສູນ ລາວແວນ ຫຼືວ່າຈັ່ງໃດເນາະ ເພິ່ນວ່າໄປໃສແມ່ນວ່າເພິ່ນນີ້ໄດ້ຊ່ວຍໝົດເນາະ ເພິ່ນວ່າ ໂດຍ ຢູ່ໃນປະເທດລາວນີ້. ໂດຍ. ໄດ້ວ່າຂໍໃຫ້ເພິ່ນນີ້ຢູ່ດີມີແຮງແຕ່ນີ້ຕໍ່ໄປເນາະ ເພິ່ນວ່າ ໃຫ້ເພິ່ນວ່າເພິ່ນເຈັບໄຂ້ກໍໃຫ້ຫາຍໄວໆເນາະ ໃຫ້ຊ່ວງໃຫ້ເຊົາໄດ້ເນາະ ເພິ່ນວ່າ ສິ່ງທີ່ວ່າສັກສິດທີ່ໃຫ້ມີຈິງ ໂດຍ ຢາກໃຫ້ວ່າໃຫ້ຄວາມສຸກຄວາມຈະເລີນ ເພິ່ນກໍໄດ້ ນີ້ແຫຼະເປັນຫ່ວງ ຄືຕອນນີ້ທາງບ່າວຫຼ້າເນາະ ແລະ ອັນໄດ້ໂທໄປພູດຄຸຍເພິ່ນ ເພິ່ນກໍບໍ່ສະບາຍໜັກໃດ໋. ໂດຍ. ໂອ້ ເປັນຫຼາຍໆ ແລ້ວກໍຂະໜາດເພິ່ນບໍ່ສະບາຍ ເພິ່ນຍັງເປັນຫ່ວງຊຸມເຈົ້າ. ໂດຍ. ເພິ່ນຍັງຢາກຊ່ອຍເຫຼືອຊຸມເຈົ້າ ຄິດເອົາຫາ. ໂດຍ. ຈັກສ່ຳໃດເນາະ. ໂດຍ. ຄັນແມ່ນຄືວ່າຄົນອື່ນເນາະ. ໂດຍ. ຄຳ ເພິ່ນກໍຊິຫ່ວງຕົວເອງເນາະ. ອັນນີ້ເພິ່ນ ຂະໜາດເພິ່ນບໍ່ສະບາຍແທ້ໆ ເພິ່ນຍັງບໍ່ໄດ້ຫ່ວງຕົວເອງເລີຍ ເພິ່ນຍັງຝາກເງິນມາໃຫ້ຊຸມເຈົ້າ ຄິດເອົາແຄ່ນັ້ນແຫຼະ. ໂດຍ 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 ດີ. ຈັກດີສ່ຳໃດ. ໂອ້ຍ ຄວາມເພິ່ນຢາກຊ່ອຍເນາະ. ອັນນີ້ແຫຼະຄືເຂົາເອີ້ນວ່າເທວະດາຂອງແທ້. ໂດຍ ໂດຍ ໂດຍ. ເທວະດາຕົວຈິງໆ ຕົວເປັນໆ. ໂດຍ ເນາະ. ໂດຍ. ເທວະດາເດີນດິນໂດຍຕົງເລີຍເນາະ. ໂດຍ ໂດຍ. ປຽບເໝືອນນາງຟ້ານາງສະຫວັນ. ສາທຸ. ຈິດໃຈຂອງເພິ່ນນະສຸດຍອດອີ່ຫຼີໃດ໋. ສຸດຍອດອີ່ຫຼີ. ສຸດຍອດບໍ່ແຫຼະ? ສຸດຍອດ. ນີ້ແຫຼະ ບ່າວຫຼ້າຍັງອຶ້ງເລີຍ. ໂດຍ. ຂະໜາດແມ່ເພິ່ນນອນບໍ່ສະບາຍເຈັບ. ໂດຍ. ອັນຍັງຈ້າງວານຄົນ ອັນ ຝາກເງິນມາໃຫ້ຊຸມເຈົ້າ. ໂດຍ. ຢາກໃຫ້ຊຸມເຈົ້າແລ້ວໃນຕອນນີ້. ໂດຍ ໂດຍ. ໃນເມື່ອໄດ້ຂອງເພິ່ນແລ້ວ ມີແຕ່ວ່າພາວະນາຕັ້ງອະທິຖານໃຫ້ເພິ່ນ ສາທຸ ຫາຍເຈັບຫາຍໄຂ້ເນາະ. ໄດ້ ຫາຍພະຍາດໂລຄາ ສິ່ງທີ່ເພິ່ນເປັນຢູ່ນີ້ນະ. ສາທຸ. ໃຫ້ເພິ່ນຫາຍ. ສາທຸ. ແລ້ວກະຫາຍວັນຫາຍຄືນເນາະ ພະຍາດພະເຍົາ. ໂດຍ ໂດຍ. ໂລກໄພໄຂ້ເຈັບຕ່າງໆເນາະ. ໂດຍ ໂດຍ. ເຮົາກະດີມົກດີໃຈຫຼາຍພີ່ນ້ອງ ທີ່ແມ່ຕູ້ເພິ່ນໃຫ້ຄວາມສຳຄັນກັບຊຸມເຈົ້າ. ຊຸມເຈົ້າກໍຖືວ່າເປັນຜູ້ທີ່ໂຊກດີທີ່ສຸດແລ້ວນີ້. ໂດຍ ໂດຍ. ເນາະ. ໂດຍ. ທັງໆທີ່ໂຕເພິ່ນນະ ນອນປວດ ນອນອັນນັ້ນຢູ່ເນາະ ບໍ່ສະບາຍຢູ່ ເມື່ອຍເພິ່ນວ່າ. ໂອ້ຍເນາະ ໂດຍ ໂດຍ ໂດຍ. ເນາະ. ທາງບ່າວຫຼ້າກໍໃຫ້ກຳລັງໃຈເພິ່ນເນາະ ຂໍໃຫ້ແມ່ເດີ ຂໍໃຫ້ແມ່ຜູ້ທີ່ຊ່ວຍເຫຼືອໃນເຂດນີ້ເນາະ ແລ້ວກໍຊ່ວຍເຫຼືອທາງວັດ ເພິ່ນກໍບໍ່ໄດ້ຊ່ວຍເຫຼືອແຕ່ຊຸມເຈົ້າໃດ໋ ເພິ່ນເຮັດທາງວັດ ແລ້ວກໍຊ່ວຍເຫຼືອທາງຄອບຄົວບ່າວຫຼ້ານຳແດ່. ໂດຍ. ບ່າວຫຼ້າກໍບໍ່ຮູ້ຊິເຮັດຈັ່ງໃດ ບໍ່ຮູ້ຊິຕອບແທນບຸນຄຸນເພິ່ນຈັ່ງໃດຢູ່ນີ້. ໂດຍ ໂດຍ ໂດຍ. ເດີ. ໂດຍ. ກໍມີແຕ່ວ່າ ນີ້ແຫຼະ 10 ນິ້ວຄືກັນເດີ. ໂດຍ. ທາງບ່າວຫຼ້າກໍມີແຕ່ຄຳປາກຄຳເວົ້ານີ້ ອັນອວຍພອນໃຫ້ເພິ່ນນີ້ແຫຼະເນາະ. ໂດຍ. ຂໍໃຫ້ເພິ່ນເນາະ ອັນນ່າ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ສິ່ງທີ່ລາວເປັນຢູ່ນີ້. ສາທຸ. ຫາຍວັນຫາຍຄືນ ໃຫ້ມີແຕ່ສິ່ງດີໆເຂົ້າມາ ແມ່ຕູ້ເອີຍ ປີໃໝ່ແລ້ວເນາະ ເນາະ ສິ່ງສັກສິດທັງຫຼາຍ ເທວະບຸດເທວະດາ ອັນນ່າ ໂປດມາຄຸ້ມຄອງເພິ່ນເນາະ ໃຫ້ມີແຕ່ອັນສິ່ງດີໆ ຫຼືວ່າພະຍາດພະເຍົາທີ່ເພິ່ນເປັນຢູ່ນີ້ກໍໃຫ້ຫາຍໄປເນາະ ຫາຍໄວໆ. ສາທຸ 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 ແມ່ຕູ້ເອີຍ ທາງລູກຫຼານກໍຂໍເປັນກຳລັງໃຈໃຫ້ເດີ. ໂອ້ຍ. ໂດຍ. ແມ່ຕູ້ເອີຍເນາະ ໃຫ້ຫາຍໄວໆໄດ໋ ຄວາມເຈັບເນາະ ເພິ່ນວ່າ. ສາທຸ. ສາທຸ ສາທຸເນາະ. ບ່າວຫຼ້າກໍເປັນຫ່ວງເພິ່ນອີ່ຫຼີພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ກໍໄດ້ແຕ່ພາວະນາໃນນີ້ແຫຼະ ອັນນ່າ ຖ້າວ່າສິ່ງສັກສິດມີຈິງເນາະ. ໂດຍ. ແລະກະບຸນກຸສົນທີ່ເພິ່ນສ້າງມານີ້ ຂໍໃຫ້ອັນນ່າ ສິ່ງສັກສິດທັງຫຼາຍໃນໂລກເຮົານີ້ເນາະ. ໂດຍ. ທັງຫຼາຍທັງປວງ ໂປດໄປຄຸ້ມຄອງຮັກສາເພິ່ນ ແລະກະ ສາທຸ ເຮັດໃຫ້ເພິ່ນຫາຍເຈັບເນາະ ຫາຍໄຂ້ ຫາຍພະຍາດເນາະ. ສາທຸ ຈັ່ງວ່າ ຂໍໃຫ້ເພິ່ນຫາຍໄວໆ. ເອົ້າ ເຮົາດີມົກດີໃຈຫຼາຍເນາະ ກະຊິໄດ້ມານີ້ແຫຼະ ຕິດຕາມເບິ່ງໂຕນີ້ແຫຼະເນາະ. ໂດຍ. ຄືວ່າໃສ່ຮຽບຮ້ອຍແລ້ວເນາະ ໂຕນີ້. ໂດຍ. ໃສ່ຕົງແລ້ວເນາະ. ໂດຍ. ຕົງທີ່ເຮົາຊື້ມາອີ່ຫຍັງມາໃຫ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ນີ້ໄມ້ທີ່ວ່າລະຊື້ມາ ອັນນີ້ຢ່າໄປປົນກັນເດີ ກັບຂອງນ້ອງ ຂອງນ້ອງອັນນະ ອັນລິນດາ ພີ່ນ້ອງເອີຍ. ທັງອັນນີ້ກໍເປັນໄມ້ທີ່ວ່າລະຊື້ມາໃຫ້ເພິ່ນ ເອົາມາເຮັດອັນນີ້ໂດຍຕົງເນາະ. ໂດຍ. ອັນນີ້ກໍເປັນຈຸດປະສົງຂອງຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກະບໍ່ໃສ່ບໍ່ໂຕນີ້? ໃສ່ອີກເນາະ. ແລ້ວ ໂອ້ ລະວຽງງາມເນາະ ເບິ່ງ ເຮັດແລ້ວມື້ວານນີ້ບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍ ໂອ້ ງາມອີ່ຫຼີ ນີ້ແຫຼະ ເຮັດໄປຊີ້ແຫຼະເນາະ. ໂດຍ. ຄັກໆໆ ພີ່ນ້ອງເອີຍນີ້ ປາໂທ້ ເອົາ ພີ່ນ້ອງເອີຍ ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ເພິ່ນເນາະ. ບັດນີ້ແຂກຄົນມາກໍຈະໄດ້ນັ່ງໃນລະວຽງນີ້ເນາະ. ງາມບໍ່ແຫຼະ? ງາມ. ອັນນີ້ຄວາມຄິດຂອງເພິ່ນໄດ້ໃຫ້ເຮັດນີ້. ໂດຍ. ອໍ ເຮົາກໍຄາດບໍ່ເຖິງເລີຍພີ່ນ້ອງ ຂະໜາດເພິ່ນເນາະ ບໍ່ສະບາຍແທ້ໆ ຍັງເປັນຫ່ວງອັນຄົນອື່ນນະ. ໂດຍ. ເພິ່ນ ອາຍຸບຸນຍືນເດີ ຍັງວ່າ ແມ່ຕູ້ SA ເຮົາກໍຍັງ ສາທຸ ບໍ່ຮູ້ວ່າຊິເຮັດຈັ່ງໃດ ເຮົາຊາບຊຶ້ງຫຼາຍພີ່ນ້ອງເອີຍ ທາງບ່າວຫຼ້າກໍ ໂອ້ຍ ລູກຂໍອະທິຖານເນາະ ອັນຄຳປາກຄຳເວົ້ານີ້ແຫຼະ ໄຫວ້ວອນເທວະບຸດເທວະດາທັງຫຼາຍ ໂປດມາຄຸ້ມຄອງແມ່ຕູ້ ອັນຂອງລູກດ້ວຍເທີ້ນ ສາທຸເດີ ຍັງວ່າໃຫ້ເພິ່ນຫາຍເດີ ຫາຍເຮີຍເດີ ພະຍາດ ໂດຍ ເປັນຫ່ວງຫຼາຍ ເຮົາກໍ ໂອ້ຍ ແມ່ຕູ້ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ລູກຫຼານຍັງເປັນຫ່ວງຫຼາຍ ໂດຍ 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 ມະນຸດມະນາ ເນາະ ຄືຖ້າບໍ່ໄດ້ເພິ່ນນີ້ ຊຸມເຈົ້າກໍບໍ່ໄດ້ມີມາຮອດນີ້ໄດ໋ນີ້ ໂດຍ ບໍ່ມີ ເນາະ ໂດຍ ບໍ່ມີໃຜຊ່ອຍໄດ້ ເຮົາເວົ້ານີ້ເນາະ ໂດຍ ບໍ່ມີໃຜຊ່ອຍໄດ້ລູກ ເນາະ ກໍອາໄສ ອາຍຸບຸນຍືນ ອັນນີ້ແຫຼະ ຊຸມເຈົ້າກໍໄດ້ບຸນ ໄດ້ກຸສົນຈາກທາງອັນ ອານິສົງຈາກເດັກນ້ອຍ ແລ້ວກໍຕໍ່ເຕີມໃຫ້ຈົນເຮືອນຊຸມເຈົ້າແລ້ວເນາະ ໂດຍ ກໍພໍດີທາງແມ່ຕູ້ເພິ່ນເຫັນແລ້ວເພິ່ນກໍຕໍ່ເຕີມເຮືອນໃຫ້ ຄືເຮົາເວົ້າກັນທີ່ຜ່ານມາແຫຼະເນາະ ໂດຍ ຕັ້ງໃຈເດີບາດນີ້ ໂດຍ ຕັ້ງໃຈ ອັນ ດູແລຫຼານນຳເດີ ໂດຍ ຝາກນຳຊຸມເຈົ້າຫັ້ນແຫຼະ ຄືເກົ່າ ໂດຍ ເນາະ ເບິ່ງແຍງ ແລ້ວກະເຮັດເຮືອນໃຫ້ເຂົາ ຄືວ່າຊ່າງເຂົາຊິມາວັນສຸກ ຊິມາກົບ ເລີ່ມເຮັດແຫຼະ ວັນຈັນບໍ່ ຫຼືວ່າວັນສຸກ ວັນສຸກເພິ່ນຊິມາກ່ອນ ວັນຈັນເຮົາວ່າມັນເຫິງໄປນະ ເພິ່ນວ່າ ເພິ່ນວ່າຂໍເວລາແດ່ ເຮົາກໍໄດ້ສຳພາດເພິ່ນແລ້ວເມື່ອກີ້ນີ້ເນາະ ມື້ອື່ນນີ້ເນາະ ມື້ອື່ນ ວັນພຸດແລ້ວວ່າມື້ນີ້ ພະຫັດມື້ນີ້ເນາະ ພະຫັດມື້ນີ້ ສຸກມື້ອື່ນເພິ່ນວ່າ ວັນສຸກເພິ່ນວ່າຊິມາເນາະ ໂດຍ ຍັງວ່າທາງວາລາກະນີ້ແຫຼະພີ່ນ້ອງເອີຍ ກະຊິມາຕິດຕາມ ແລະ ອັບເດດເບິ່ງເລື້ອຍໆເນາະ ຄືວ່າທາງຊ່າງກະລົງມືເຮັດລຽບຮ້ອຍເນາະ ເອົາ ພີ່ນ້ອງເອີຍ ໂປດໄປຕິດຕາມຄລິບຕອນຕໍ່ໄປເນາະ ຄລິບນີ້ກະນີ້ແຫຼະ ກະມາຖ່າຍທຳ ແລ້ວກະມາມອບເງິນໃຫ້ຄ່າໄມ້ເນາະ ລຽບຮ້ອຍແລ້ວ ກໍຕ້ອງ ອັນ ເປັນຈຸດປະສົງຂອງທາງແມ່ຕູ້ເພິ່ນ ພີ່ນ້ອງເອີຍ ທາງວາລາກະ ອັນ ເຮັດຕາມຈຸດປະສົງເພິ່ນແລ້ວເດີແມ່ເດີ ລູກກະເຮັດແລ້ວເນາະ ໃນສ່ວນເງິນທີ່ເຫຼືອ ອັນ ຂອງແມ່ຕູ້ ວາລາກະຊິໄດ້ເອົາໄປຈັບສະຫຼາກໃຫ້ນ້ອງໆເພິ່ນເດີ ເອົາໄປຈັບສະຫຼາກ ອັນ ໃຜຮຽນເກັ່ງເນາະ ໂດຍ ຕອນນີ້ການຮຽນແຕ່ລະຄົນເປັນຈັ່ງໃດ? ເກັ່ງ ເກັ່ງແຫຼະ ໂດຍ ເຈົ້ານະເກັ່ງ ໂດຍ ແມ່ນ ຖ້າເກັ່ງແລ້ວ ທ່ອງ ກ ໄກ່ ໃຫ້ຟັງດູ ທ່ອງບໍ່? ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ທ ຕາ ທ ຖົງ ທ ທຸງ ເອີ ເອົານະ ເບລີ ນ ນົກ ວ ແວ່ ປ ປາ ພ ເຜິ້ງ ພ ພ ຝົນ ພ ພູ ໂອ້ ເກັ່ງ ໂອ້ ຊິໄດ້ເບິດແລ້ວໄດ໋ນີ້ ນາງນ້ອຍບາດນີ້ ເອົາແລ້ວ ໄປແລ້ວ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ມັນບໍ່ແມ່ນ ກ ຄວາຍ ຄ ຄວາຍ ຄ ຄວາຍ ເອີ ຄ ຄວາຍ ງ ງົວ ຈ ຈອກ ກໍຊິເດີ ເອົາ ໄປຕໍ່ໄປ ເອົາ ເອົາ ໄປຕໍ່ໄປ ເອົາໄວ້ ຂ ໄຂ່ ຄ ຄວາຍ ເອີ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ເອີ ດ ເດັກ ຕ ຕາ ທ ຖົງ ເອີ ທ ທຸງ ເອົາ ກຳລັງຊິໄດ້ແຫຼະເນາະ ໂດຍ ເປັນໃດ ນາຍຄູສອນມື້ວານນີ້ ນາຍຄູມາຢູ່ບໍ່ວານນີ້? ໂດຍ ໂດຍ ໃກ້ຊິເປັນມັນແລ້ວບໍ່? ຂຽນ ເຮົາຂຽນເປັນແລ້ວບໍ່? ກ ໄກ່ນີ້ຂຽນເປັນແລ້ວບໍ່? ໂດຍ ຂຽນແລ້ວມັນແຫຼະເນາະ ໂດຍ ບິລລີນີ້ຂຽນເປັນແລ້ວບໍ່? ເອົາ ບິລລີເວົ້າ ໂດຍ ບິລລີ ຂຽນຈົນ ກ ໄກ່ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ຊ ຊ້າງ ຍ ຍຸງ ດ ເດັກ ເອີ ຕ ຕາ ໂອເຄ ທ ທຸງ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  ເອີ ນ ນົກ ບ ແບ້ ເອີ ປ ປາ ພ ເຜິ້ງ ເອີ ພ ຝົນ ພ ພູ ໂອ້ ມ ແມວ ເອີ ຍ ຢາ ລ ລະດາ ເອີ ລ ລີງ ເອີ ວ ວີ ອ ໂອ ອ ໂອ ຮ ເຮືອນ ເອີ ນີ້ແຫຼະ ຈົບແລ້ວອັນນີ້ ໂອ້ ເກັ່ງ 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 ບອກນຳແດ່ພີ່ນ້ອງເອີຍເນາະ ເອົ້າ ຈັ່ງໃດກະສູ້ຕໍ່ໄປເດີນ້ອງໆເດີ ການຮຽນກະ ອັນນ່າ ອີກຈັກສອງສາມມື້ຊິໄດ້ໂຕະຕັ່ງນັ່ງແລ້ວເດີ ໂດຍ ທາງວາລາກະຕິດຕໍ່ຫາຜູ້ໃຫຍ່ເພິ່ນແລ້ວ ພີ່ນ້ອງເອີຍ ຊິໄດ້ຊື້ໂຕະຕັ່ງມາໃຫ້ແລ້ວເດີ ບາດນີ້ຊິຝາກລຸງເດີ ໂດຍ ເຈົ້າໄປເຮັດອັນນັ້ນໃຫ້ແດ່ເດີ ປະຕູປິດເປີດ ເພາະວ່າໂຕະຕັ່ງມັນມາ ເຮົາຢ້ານຄົນລັກ ໂດຍ ໂດຍ ເຮັດປະຕູປິດອັດຄັກແນ່ເດີ ໂດຍ ແລ້ວກໍໃສ່ກະແຈໄວ້ເນາະ ໂດຍ ໂດຍ ມາຍາມຊິຮຽນຈັ່ງໄປເປີດເອົາ ໂດຍ ໄມ້ເສດແຖວນີ້ແຫຼະ ເອົາໄປເຮັດເດີ ໂດຍ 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 ຝາກເຂົາເຈົ້າ ຫຼືວ່າໃຫ້ເຈົ້າເຮັດລຽບຮ້ອຍເດີ ໂດຍ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເນາະ ແລ້ວກະຈະໄດ້ເຂົ້າໄປເບິ່ງຄອບຄົວນ້ອງ ໄກ່ທອງຕໍ່ພີ່ນ້ອງເອີຍ. ຫຼັງຈາກນີ້ກໍຊິໄດ້ມາກັບໄປກັບມາຫານີ້ເນາະ. ໂດຍ ສູ້ໆຄືເກົ່າເດີ. ໂດຍ ຊຸມເຈົ້າກໍຊິແລ້ວແຫຼະ ດີມົກດີໃຈນຳເນາະ. ດີໃຈ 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 ໂດຍ ໂດຍ ດີໃຈຫຼາຍ ດີໃຈ ດີໃຈຫຼາຍ. ເອົາ ໂອເຄ ພີ່ນ້ອງເອີຍ ຝາກໄວ້ຕິດຕາມຄລິບຕໍ່ໄປ. ຄລິບນີ້ກໍຊິໄດ້ຈົບກ່ອນເນາະ ແຕ່ພຽງເທົ່ານີ້ເນາະ. ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.